ສູນຮັກສາຄວາມປອດໄພດ້ານຂໍ້ມູນຂ່າວສານຂອງສື່ມວນຊົນແຫ່ງຊາດ ຂຶ້ນກັບກົມສື່ມວນຊົນ ກະຊວງຖະແຫຼງຂ່າວ ແລະ ການສື່ສານຫວຽດນາມ. ທ່ານ ຫງວຽນ ຈຸຍບັງ ຮອງຜູ້ອຳນວຍການສູນຮັກສາຄວາມປອດໄພດ້ານຂໍ້ມູນຂ່າວສານຂອງສື່ມວນຊົນແຫ່ງຊາດ ໄດ້ກ່າວວ່າ, ສູນຂອງພວກເຮົາມີໜ້າທີ່ໃນການຮັກສາຄວາມປອດໄພດ້ານຂໍ້ມູນຂ່າວສານໃຫ້ບັນດາເວັບໄຊ ແລະ ຊຸກຍູ້ສົ່ງເສີມການເຄື່ອນໄຫວຂອງສື່ມວນຊົນ, ພ້ອມທັງຈັດຊຸດຝຶກອົບຮົມ ເພື່ອເປັນການຍົກລະດັບຄວາມຮູ້ທາງດ້ານການສື່ສານ ໃຫ້ບັນດານັກຂ່າວບັນນາທິການທົ່ວປະເທດ, ເຊິ່ງບັນດາຄະນະວິຊາການຈາກກົມສື່ມວນຊົນ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ມີຄວາມສົນໃຈກ່ຽວກັບສູນດັ່ງກ່າວ ເປັນການສຶກສາບັນດາຂໍ້ມູນຕ່າງໆ, ໂດຍສະເພາະແມ່ນການແກ້ໄຂບັນຫາຂ່າວປອມ, ການສະກັດກັ້ນ ແລະ ການຕອບໂຕ້ບັນດາສື່ອອນລາຍທີ່ກຳລັງແຜ່ຫຼາຍໃນປັດຈຸບັນ. ກ່ຽວກັບການຕອບໂຕ້ຫາງສຽງສັງຄົມຜ່ານສື່ອອນລາຍນີ້ ທາງຫວຽດນາມນີ້ເພິ່ນກໍໄດ້ຫາກໍຈັດຕັ້ງຂຶ້ນເນາະ, ຖືວ່າເປັນການລິເລີ່ມຂອງເພິ່ນ, ເຊິ່ງຫາກໍເລີ່ມປີ 2018 ນີ້ ລະຢູ່ໃນຫັ້ນເພິ່ນກໍມີເຕັກໂນໂລຊີເຂົ້າມາມີສ່ວນສຳຄັນທີ່ສຸດ ກໍຄືວ່າເພິ່ນສ້າງໂປຣແກຣມຂຶ້ນ. ໂປຣແກຣມຫັ້ນສາມາດຮວບຮວມເອົາບັນດາເວັບໄຊຕ່າງໆ, ຮວບຮວມເອົາບັນດາສື່ອອນລາຍຕ່າງໆ, ໂດຍສະເພາະແມ່ນເຟສບຸກເນາະ, ແລ້ວກໍສາມາດນຳໃຊ້ຄີເວີດທີ່ວ່າເປັນຄຳເວົ້າທີ່ເວົ້າຫຼາຍທີ່ສຸດຢູ່ໃນບັນດາເວັບໄຊ ຫຼື ເພຈນັ້ນໆ ແລະ ກໍມີການວິເຄາະວິໄຈວ່າ ຄຳເວົ້າໂຕນີ້ມີຜູ້ໃດນຳໃຊ້ແດ່, ຜູ້ໃດແຊ, ຜູ້ໃດສົ່ງຕໍ່ໄປຈັ່ງໃດແດ່ເນາະ. ອັນນີ້ກໍຖືວ່າເປັນການລິເລີ່ມທີ່ດີ, ເຊິ່ງພວກເຮົາເຫັນວ່າໂປຣແກຣມໂຕນີ້ນີ້ຈະມີຜົນດີຕໍ່ການຄຸ້ມຄອງສື່ສັງຄົມອອນລາຍຂອງພວກເຮົາໃນອະນາຄົດ. ພ້ອມດຽວກັນນີ້, ຄະນະສື່ມວນຊົນລາວຍັງໄດ້ໄປຢ້ຽມຢາມໜັງສືພິມທ່ອງທ່ຽວ, ໂດຍໜັງສືພິມດັ່ງກ່າວຂຶ້ນກັບກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວຫວຽດນາມ. ໜັງສືພິມທ່ອງທ່ຽວໄດ້ສ້າງຕັ້ງຂຶ້ນ 22 ປີ, ປັດຈຸບັນພິມອາທິດລະສອງສະບັບ ແລະ ມີເວັບໄຊຂອງໜັງສືພິມທີ່ມີມວນຊົນສາມາດເຂົ້າໄປອ່ານ ແລະ ຊອກຫາຂໍ້ມູນຂ່າວສານ. ໂດຍເນື້ອໃນຫຼັກໆຂອງໜັງສືພິມທ່ອງທ່ຽວ ແມ່ນເປັນການນຳສະເໜີບັນດາເຫດການທີ່ກ່ຽວຂ້ອງກັບການທ່ອງທ່ຽວໃນຂອບເຂດທົ່ວປະເທດ, ແນະນຳກ່ຽວກັບວິຖີຊີວິດຂອງປະຊາຊົນທີ່ຕິດພັນກັບການທ່ອງທ່ຽວ, ລາຍການອາຫານ, ບ້ານພັກໂຮງແຮມ ແລະ ການບໍລິການຄົມມະນາຄົມດ້ານການທ່ອງທ່ຽວ, ເຊິ່ງມີນັກຂ່າວປະຈຳຢູ່ແຕ່ລະແຂວງ. ຈາກນັ້ນຄະນະກໍໄດ້ເດີນທາງໄປຢ້ຽມຢາມໜັງສືພິມກໍ່ສ້າງທີ່ຂຶ້ນກັບກະຊວງກໍ່ສ້າງ, ໂດຍການຕ້ອນຮັບຂອງທ່ານ ຫງວຽນ ແອງຊຸງ ບັນນາທິການໃຫຍ່ໜັງສືພິມກໍ່ສ້າງພ້ອມຄະນະ. ໜັງສືພິມກໍ່ສ້າງເປັນກະບອກສຽງໃຫ້ແກ່ກະຊວງກໍ່ສ້າງ, ເຊິ່ງໄດ້ມີການພິມໜັງສືພິມທີ່ຜະລິດອອກແຕ່ລະອາທິດແມ່ນສອງສະບັບ, 5,000 ສະບັບຕໍ່ປີ ແລະ ມີເວັບໄຊທີ່ອັບເດດຂໍ້ມູນຂ່າວສານນຳສະເໜີໃຫ້ຜູ້ອ່ານໃນຂົງເຂດກໍ່ສ້າງ. ໜັງສືພິມກໍ່ສ້າງເປັນກະບອກສຽງໃຫ້ແກ່ກະຊວງກໍ່ສ້າງຂອງ ສສ ຫວຽດນາມ. ໜ້າທີ່ຮັບຜິດຊອບຂອງໜັງສືພິມຂອງພວກເຮົາແມ່ນໂຄສະນາໃຫ້ມວນຊົນ ແລະ ຜູ້ປະກອບການໃນການດຳເນີນທຸລະກິດໄດ້ຮູ້ກ່ຽວກັບກົດໝາຍ. ນອກນັ້ນຍັງໂຄສະນາກ່ຽວກັບກົນໄກການກໍ່ສ້າງ, ການຄຸ້ມຄອງການກໍ່ສ້າງ ແລະ ກາອຸປະກອນເຄື່ອງມືກໍ່ສ້າງ, ອະສັງຫາລິມະຊັບ, ຝຶກອົບຮົມຊັບພະຍາກອນດ້ານກໍ່ສ້າງໃຫ້ຫວຽດນາມ ແລະ ໃນອະນາຄົດ ພວກເຮົາຈະພະຍາຍາມຜະລິດໜັງສືພິມກໍ່ສ້າງໃຫ້ມີຄວາມຫຼາກຫຼາຍໃນການຮັບໃຊ້ວຽກງານກໍ່ສ້າງ. ຫຼັງຈາກນັ້ນ, ຄະນະຜູ້ແທນຍັງໄດ້ເດີນທາງໄປຢ້ຽມຢາມເຮັດວຽກກັບໜັງສືພິມເອເລັກໂຕນິກຫວຽດນາມເອັກສະເພຣສ, ເຊິ່ງເປັນໜັງສືພິມເອເລັກໂຕນິກອັນດັບໜຶ່ງໃນຫວຽດນາມ ທີ່ມີມວນຊົນໃຫ້ຄວາມສົນໃຈ. ໜັງສືພິມດັ່ງກ່າວຂຶ້ນກັບກະຊວງວິທະຍາສາດ ແລະ ເຕັກໂນໂລຊີຫວຽດນາມ ໄດ້ສ້າງຕັ້ງຂຶ້ນໃນປີ 2001 ແລະ ປີ 2002 ໄດ້ຮັບອະນຸຍາດຈາກກະຊວງຖະແຫຼງຂ່າວ ແລະ ການສື່ສານຫວຽດນາມ ໃຫ້ເປັນສື່ທາງອອນລາຍ. ພ້ອມນັ້ນຍັງໄດ້ມີຫຼາຍເວັບໄຊທີ່ຂຶ້ນກັບໜັງສືພິມເອເລັກໂຕນິກຫວຽດນາມເອັກສະເພຣສ ເຊັ່ນ ເວັບໄຊ Ngôi Sao, ເວັບໄຊພາສາອັງກິດ. ໃນປີ 2017 ມີສະຖິຕິຜູ້ເຂົ້າຊົມຂ່າວພ້ອມກັນ 260,000 ເທື່ອຄົນ ແລະ ໃນປີ 2008 ມີ 300,000 ເທື່ອຄົນ. ໜັງສືພິມຫວຽດນາມເອັກສະເພຣສ ຍາມໃດກໍໃຫ້ຄວາມສຳຄັນທາງດ້ານເນື້ອໃນ ໃນການນຳສະເໜີຂໍ້ມູນຂ່າວສານ ເພື່ອເຮັດໃຫ້ຜູ້ອ່ານໄດ້ຮັບຜົນປະໂຫຍດສູງສຸດ ແລະ ໄດ້ມີການຄັດເລືອກເອົາຂໍ້ມູນຂ່າວສານທີ່ມີຄວາມລະອຽດຊັດເຈນ ແລະ ວ່ອງໄວ, ເຊິ່ງພວກເຮົາໄດ້ມີການຄົ້ນຄວ້າເຮັດແນວໃດໃຫ້ຜູ້ອ່ານສາມາດເຂົ້າເຖິງຂໍ້ມູນຂ່າວສານທີ່ສະດວກຂຶ້ນ. ແລະ ໄດ້ມີການຄົ້ນຄວ້າຢູ່ຕ່າງປະເທດ. ໃນອະນາຄົດພວກເຮົາໄດ້ມີຄວາມພະຍາຍາມໃນການພັດທະນາ ແລະ ສະໜອງຂໍ້ມູນຂ່າວສານໃຫ້ກັບຜູ້ອ່ານທັງພາຍໃນ ແລະ ຕ່າງປະເທດ ດ້ວຍການນຳໃຊ້ພາສາຕ່າງປະເທດຕື່ມອີກ. ແລະ ອີກບັນຫາໜຶ່ງທີ່ພວກເຮົາກຳລັງຮັບມືກໍຄືສື່ໃໝ່ທີ່ມີການແຂ່ງຂັນກັນສູງ. ເພື່ອເປັນການປ້ອງກັນ ແລະ ແກ້ໄຂບັນຫາຂ່າວປອມນັ້ນ, ພວກເຮົາໄດ້ນຳໃຊ້ມາດຕະການທາງດ້ານກົດໝາຍ ແລະ ກວດກາຂໍ້ມູນຂ່າວສານຢ່າງລະອຽດ ເພື່ອຫຼີກລ່ຽງບັນຫາຂ່າວປອມທີ່ມີຫຼາຍແຫຼ່ງຂ່າວທີ່ເຊື່ອຖືບໍ່ໄດ້. ຜ່ານການຢ້ຽມຢາມເຮັດວຽກຂອງບັນດາສື່ມວນຊົນລາວກັບບັນດາສື່ມວນຊົນທີ່ສຳຄັນໃນຫວຽດນາມຄັ້ງນີ້ ເປັນການແລກປ່ຽນ ແລະ ຖອດຖອນບົດຮຽນ ເພື່ອເປັນການປັບປຸງບັນດາສື່ເອເລັກໂຕຣນິກຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໄດ້ໄປຢ້ຽມຢາມແຕ່ລະບ່ອນ ເຫັນວ່າພວກເຮົາເຫັນໄດ້ສອງບັນຫາເນາະ ເຊິ່ງວ່າຈະເອົາໄປຖອດຖອນ ແລະ ເອົາໄປນຳໃຊ້ຢູ່ໃນລາວ ກໍຄືບັນຫາທີໜຶ່ງນີ້ແມ່ນການຄຸ້ມຄອງສື່ມວນຊົນເອເລັກໂຕຣນິກເນາະ. ບັນຫາທີສອງລະແມ່ນທີ່ເຮົາຖອດຖອນບົດຮຽນໄດ້ ກໍຄືວ່າ ສື່ມວນຊົນຂອງຫວຽດນາມນີ້ໄດ້ມີການຂະຫຍາຍຕົວ ແລະ ພັດທະນາ ໂດຍສະເພາະແມ່ນການນຳໃຊ້ເຕັກໂນໂລຊີຂ່າວສານເຂົ້າມາຊ່ວຍເຫຼືອຢູ່ໃນການເຮັດຂ່າວ ເອີ້ນວ່າ newspaper ອອນລາຍ ລັກສະນະນີ້ເນາະ. ກໍຄືວ່າການຄຸ້ມຄອງທີ່ພວກເຮົາຖອດຖອນໄດ້ນີ້ແມ່ນຖອດຖອນໄດ້ກ່ຽວກັບການຄຸ້ມຄອງທີ່ມີການຈັດສັນລະບຽບເນາະ ແລ້ວກະສື່ມວນຊົນຫວຽດນາມນີ້ຖືວ່າໄດ້ມີຄວາມຮັບຜິດຊອບສູງຢູ່ໃນການປະຕິບັດລະບຽບກົດໝາຍທີ່ທາງກົມສື່ມວນຊົນໄດ້ວາງອອກເນາະ ເຊັ່ນວ່າການປະຕິບັດພັນທະ, ການປະຕິບັດລາຍຮັບ ຈະຕ້ອງມີພັນທະແກ່ລັດຖະບານອັນທີໜຶ່ງ, ອັນທີສອງລະແມ່ນວຽກງານເລື່ອງການໂຄສະນາຢູ່ໃນໜ້າໜັງສືພິມກໍມີໃນການມີລະບຽບເນາະ ເຊັ່ນວ່າບໍ່ໃຫ້ກາຍ 10% ຈັ່ງຊີ້. ເຮົາກໍເຫັນໄດ້ວ່າແຕ່ລະໜັງສືພິມສະບັບທີ່ພວກເຮົາໄດ້ໄປຢ້ຽມຢາມ ຖືວ່າມີການປະຕິບັດຢ່າງເຂັ້ມງວດ. ຜົນສຳເລັດຂອງການເດີນທາງຢ້ຽມຢາມ ແລະ ເຮັດວຽກກັບບັນດາສື່ມວນຊົນຢູ່ຕາມສຳນັກຂ່າວທີ່ມີຊື່ສຽງໃນຫວຽດນາມ ຄັ້ງນີ້ຖືວ່າເປັນການຍົກລະດັບຄວາມຮູ້ໃຫ້ແກ່ນັກຂ່າວ ກໍຄືບັນນາທິການ ຜູ້ເຮັດວຽກກ່ຽວກັບວຽກງານສື່ມວນຊົນຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ເພື່ອຈະໄດ້ມີການຄົ້ນຄວ້າວາງແຜນໃນການຈັດຕັ້ງ, ປ້ອງກັນ ແລະ ແກ້ໄຂຂໍ້ມູນຂ່າວສານທີ່ໄດ້ຮັບຜົນກະທົບຈາກສື່ສັງຄົມອອນລາຍໃນປັດຈຸບັນ.